ເຈົ້າເຮັດແບບທາງນີ້ກະນ້ອຍ ແລະທາງນີ້ກະຄືໃຫຍ່ທຸກຄົນ. ນີ້ວິຖີຊີວິດ ຫຼືວ່າວິຖີໃນການພາດເຂົ້າ ນີ້ຄືເຂົາເຈົ້າເອົາ ຈັ່ງໃດລູກເຂີຍມາໄຖນາເນາະ? ຊິເອົາລູກເຂີຍທາງໃດ ທາງລາວບໍ່ ຫຼືວ່າທາງໄທ? ທາງໃດກໍໄດ້. ສະບາຍດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ຂ້ອຍເອງກໍກຳລັງຊິເດີນທາງທຸກຄົນ ກຳລັງຊິໄດ້ເດີນທາງໄປຫາສາວຫວານຄືເກົ່າທຸກຄົນ ໄປຫາສາວຫວານແລ້ວກະສາວນິງ. ຖ້າວ່າໄດ້ພໍ້ສາວນິງກໍໄປຫາສາວນິງທຸກຄົນເດີ. ຈັ່ງໃດກໍຝາກໄວ້ຕິດຕາມຮັບຊົມນຳກັນທຸກຄົນ ຝາກກົດໄລກົດແຊ ກົດຕິດຕາມ ແລະ ຮັບຊົມຄລິບຕອນຕໍ່ໄປທຸກຄົນ. ຕອນນີ້ຂ້ອຍກະຢູ່ລະຫວ່າງໃນການເດີນທາງທຸກຄົນເອີຍ ກະມາເບິ່ງໄຮ່ເຂົາເຈົ້າ ຫຼັງຈາກຝົນຕົກມາສອງສາມມື້ທຸກຄົນ. ໂອ້ ບັນຍາກາດສຸດຍອດຫຼາຍພີ່ນ້ອງ. ອັນນີ້ກໍຈະເປັນພູເຂົາເດ້ ເຫັນບໍ່? ເປັນພູເຂົາ ປູນທາງນັ້ນຈະເປັນໄຮ່ຂອງຊາວບ້ານຕະລິງ ເພາະວ່າຈຸດນີ້ຄືຊາຍແດນ ຊາຍແດນລະຫວ່າງບ້ານສະວຶກັບບ້ານຕະລິງ. ຟາກເບື້ອງນີ້ກໍຈະເປັນບ້ານຕະລິງລະທຸກຄົນເອີຍ. ນີ້ເຫັນບໍ່? ໄຮ່ເຂົາເຈົ້າ ໂອ້ ທຸກຄົນເອີຍ ເຂົ້າກຳລັງຊິງາມ ຫຼັງຈາກຝົນຕົກສອງສາມມື້ພີ່ນ້ອງເອີຍ. ເອົາ ຈັ່ງໃດກໍຝາກໄປຕິດຕາມນຳກັນທຸກຄົນເອີຍ ວ່າຊິພໍ້ນ້ອງໆຫຼືບໍ່. ຂ້ອຍເອງກໍຊິໄດ້ພຸ້ນ ໄດ້ເດີນທາງໄປທາງໜ້າພຸ້ນລະທຸກຄົນເອີຍ ໄປຫາສາວນິງ ສາວນິງ ສາວຫວານ ຂວັນໃຈ FC ຫຼາຍໆຄົນ. ບັນຍາກາດສຸດຍອດຫຼາຍພີ່ນ້ອງເອີຍ. ອັນນີ້ກໍຈະເປັນ ເຂົາເຈົ້າຊິເຮັດເຮືອນຊານເດີທຸກຄົນ ເຫັນບໍ່? ໂອ້ ມາເຂົາເຈົ້າອັນນ່າ ມາປູກມັນບໍ່ ຫຼືວ່າມາປູກອີ່ຫຍັງ ກໍບໍ່ຮູ້ຄືກັນທຸກຄົນ. ຕອນນີ້ກໍຊິໄດ້ເດີນທາງແລ້ວທຸກຄົນເອີຍ ເດີນທາງນຳກັນ ເດີນທາງໄປຫາສອງສາວ ສາມສາວ ຫຼາຍສາວຢູ່ທຸກຄົນເອີຍ ໃນໝູ່ບ້ານຕະລິງ ແຕ່ວ່າກໍບໍ່ໄດ້ຄ່ອຍໄດ້ໄປຫານ້ອງໆ ສາວສະເກັດ ສາວນິງ ສາວຫວານ ສາວມິງ ພີ່ນ້ອງ. ອັນນີ້ກໍຈະເປັນສວນມັນຝຣັ່ງຂອງຊາວບ້ານຕະລິງທຸກຄົນ ແຕ່ວ່າ ໂອ້ຍ ໜ້າຈະຫຼຸບລະແບບນີ້ ເຫັນບໍ່? ປູກແລ້ວບໍ່ໄດ້ເປັນເລີຍພີ່ນ້ອງ. ເສັ້ນທາງກໍ ໂອ້ ຫຼັງຈາກຝົນຕົກມາກໍຊິລຳບາກໜ້ອຍໜຶ່ງເດ້ທຸກຄົນເອີຍ ມັນເປັນດິນແດງ ຖ້າຝົນຕົກແຮງນີ້ກໍຊິໄປລຳບາກ ມັນເປັນຂີ້ຕົມ. ໂອ້ ຫຼັງຈາກຝົນຕົກມາ ບັນຍາກາດມ່ວນອີ່ຫຼີພີ່ນ້ອງເອີຍ ຄືແບບສົດຊື່ນ ອາກາດກໍບໍ່ໄດ້ອົບອ້າວ ຫຼັງຈາກຝົນຕົກມາຫຼາຍມື້ຫຼາຍວັນ ສາມມື້ສີ່ມື້. ອັນນີ້ຄືສວນຢາງໂບງນະທຸກຄົນເດີ ເປັນສວນຢາງໂບງເດ້ ທີ່ຊາວບ້ານເຮັດ ຕ້ອງໄດ້ເຮັດຮົ້ວ ຖ້າບໍ່ເຮັດຮົ້ວນະ ຢ້ານງົວ ຢ້ານຄວາຍມາກິນ ເຫັນບໍ່? ນີ້ທຸກຄົນເຫັນບໍ່? ຈຸດນີ້ກໍເປັນນ້ຳເບິດເດ້ທຸກຄົນເດີ. ໂອ້ຍ ໄປໄດ້ຫຼືບໍ່ທຸກຄົນເອີຍ? ມັນຕົກແຮງ ຖ້າວ່າຝົນຕົກຫຼາຍມື້ ສີ່ຫ້າມື້ນີ້ກະ ມັນກະບໍ່ໄດ້ເດ້ທຸກຄົນເດີ. ນີ້ ເດັກນ້ອຍເຂົາເຈົ້າກະໄປໃສເກີດ ໄປຫາໜໍ່ໄມ້ບໍ່? ເຈົ້າໄປຫາໜໍ່ໄມ້ແລ້ວທຸກຄົນເອີຍ. ໃນໄປບ້ານຕະລິງກໍມີແຕ່ຈຸດນີ້ແຫຼະທຸກຄົນເອີຍ ລຳບາກອີ່ຫຼີ ເຫັນບໍ່? ຈະເປັນເສັ້ນທາງດິນແດງ ໂອ້ຍ ເວລາຝົນຕົກນີ້ລຳບາກ. ອັນນີ້ນະ ຝົນຕົກແຮງ ມັນກໍເລີຍແບບໄປສະບາຍແດ່. ຕາສະອອນເດ້ທຸກຄົນເດີ. ຕອນແລງໆ ເບິ່ງຊາວບ້ານເຂົາເຈົ້າລ້ຽງງົວ ຜູ້ເດັກນ້ອຍເຂົາເຈົ້າລ້ຽງງົວ. ອັນນີ້ຄືຄວາຍຂອງຊາວບ້ານ ອັນນີ້ເປັນເດີ່ນໂຮງຮຽນເດ້. ຄືຊິແມ່ນແບບມາແຕ່ນາລະທຸກຄົນເດີ ຊາວບ້ານເຂົາເຈົ້າ. ຜູ້ກະກຳລັງເອົາງົວມາພີ່ນ້ອງ. ຕາມວິຖີຊີວິດໃນຊົນນະບົດເຮົາກະແບບນີ້ແຫຼະທຸກຄົນ ຍາມແລງໆ ຕາກແດດຕາກຝົນ. ເອົາ ເຮົາກະຊິໄດ້ເດີນທາງຕໍ່ທຸກຄົນເດີ. ອັນນີ້ຄືຄົກທີ່ຊາວບ້ານເຂົາເຈົ້າສ້າງເອງເດ້ທຸກຄົນ ເຫັນບໍ່? ອັນນີ້ກໍຄືແບບໃຊ້ຫຼາຍປີແລ້ວທຸກຄົນເອີຍ ເຫັນບໍ່? ແລ້ວກໍເຂົາເຈົ້າເອົາຢາງອີກມາກັນບໍ່ໃຫ້ເຂົ້າມັນເຫ່ຍທຸກຄົນເອີຍ. ອັນນີ້ຈັກຄືແບບວ່າໄມ້ດູ່ເລີຍທຸກຄົນ ເບິ່ງມັນກໍຊິເປັນສີແດງໆໂລດ ໄມ້ທີ່ວ່າເປັນລາຄາ ແຕ່ກໍເຂົາເຈົ້າກໍເອົາມາເຮັດຄົກພີ່ນ້ອງ. ມາສັງເກດເບິ່ງເດີທຸກຄົນ ອັນນີ້ກໍຈະເປັນສາກທີ່ເຂົາເຈົ້າຕຳເຂົ້າທຸກຄົນ ເຫັນບໍ່? ນີ້ ສາກເຂົາເຈົ້າຕຳນີ້ກໍຄືທາງນີ້ກໍນ້ອຍໆ ທຸກຄົນ ສະບາຍເວລາເຮົາຈັບ ພໍດີເຮົາກຳໄດ້ເດ້. ນີ້ເຫັນບໍ່? ພໍດີເຮົາກຳໄດ້ແລ້ວທຸກຄົນ. ອັນນີ້ຄືເປັນຊົນເຜົ່າທາງມັງກອງພີ່ນ້ອງ ເຂົາເຈົ້າເຮັດແບບທາງນີ້ກໍນ້ອຍ ແລະທາງນີ້ກໍຄືໃຫຍ່ທຸກຄົນ. ນີ້ເຫັນບໍ່? ທາງນີ້ຄືຕອນທີ່ເຂົ້າແບບມັນກະຊິເບິດແລ້ວ ຕອນນີ້ເຂົ້າຍັງບໍ່ທັນໄດ້ໝົດ ກະຕ້ອງຕຳທາງນີ້ ເຂົ້າຍັງບໍ່ທັນໄດ້ເປື່ອຍ. ເຫັນບໍ່ທຸກຄົນ? ນີ້ ຕອນນີ້ຄືແບບຕຳແລກໆ ກະຄືມາຕຳທາງນ້ອຍເດີທຸກຄົນເດີ. ຫຼັງຈາກນັ້ນກະເຂົ້າມັນກະຊິແຫຼກ ແລ້ວກະຄືມາຕຳທາງໃຫຍ່ທຸກຄົນ. ຕາມວິຖີຊີວິດກໍຄືແບບຊີ້ລະທຸກຄົນເດີ. ຕົວນ້ອຍໆນີ້ກໍເປັນເດັກນ້ອຍເດ້ຕຳໄດ້ ບໍ່ແມ່ນຜູ້ໃຫຍ່ເດ້. ສະບາຍດີເດີສາວນາງ. ຕຳເປັນຢູ່ເນາະເຈົ້າເນາະ. ນີ້ນ້ອງກໍອາຍຸ 14 ປີເດີທຸກຄົນເດີ. ຕຳຊ່ອຍເອື້ອຍ. ເອື້ອຍບໍ່ເຈົ້າເອີ້ນນີ້ ເອີ້ນແນວໃດ? ບໍ່ ອາເວຍ. ເອີ ນ້າສາວເນາະ. ອໍ ເປັນນ້າສາວຂອງສາວນາງເດີທຸກຄົນເດີ. ເຮືອນເຈົ້າສອງຄົນນີ້ບໍ່ມີໂຮງສີເນາະ. ເຮືອນສາວນິງກໍຢູ່ນີ້ເດີທຸກຄົນເດີ. ທາງນີ້ກໍຈະເປັນເຮືອນຂອງ ອັນນັ້ນ ນ້າສາວຂອງສາວນິງທຸກຄົນ. ຢູ່ໃນອັນນັ້ນ ຕາລາງເຮືອນກໍບໍ່ມີໂຮງສີ. ເວລາເຂົາເຈົ້າຈະຢາກສີເຂົ້າກໍຄືໄປສີຢູ່ເຮືອນຄົນອື່ນ. ກໍຕ້ອງຕຳແບບຊີ້ແຫຼະ ຍາມແລງໆ ຕອນເຊົ້າກໍຕ້ອງໄດ້ຕຳອີກ. ນີ້ເຫັນບໍ່? ມັນກໍຊິເປື່ອຍແລ້ວເດີທຸກຄົນເດີ. ຫຼັງຈາກມັນເປື່ອຍແລ້ວ ຄືມາຕຳທາງໃຫຍ່ນີ້ເດີ. ເວລາເຂົາເຈົ້າຕຳນີ້ ແອວຕ້ອງແຂງ ແອວຕ້ອງອ່ອນໄປນຳເດີທຸກຄົນ ຕ້ອງເອົາແອວໄປນຳເດີ. ຖ້າຜູ້ຊາຍຕຳນີ້ ໂອ້ ແອວໜ້າຈະແຂງເລີຍທຸກຄົນເດີ. ໂອ້ ມັນກະແຫຼກໄວເດ້ ມັນກະຊິເປື່ອຍໄວເດ້ທຸກຄົນເດີ. ໄວເນາະ ມັນເປື່ອຍເນາະ ເປືອກມັນແຫຼກໄວເດີທຸກຄົນເດີ. ນ້ອງຫາກະຕຳປະມານ 2 ນາທີແລ້ວຕອນນີ້ນະ. ເອົາ ຮຽບຮ້ອຍເນາະ ຕອນນີ້ກະຊິພາດຕໍ່ທຸກຄົນ. ວ້າ ໝຸນຄັກແນ່ ໝຸນໄດ້ດີຄັກແນ່ໄດ໋ທຸກຄົນເດີ. ວິຖີຊີວິດ ເພາະວ່າແບບດັ້ງເດີມເລີຍ ໜ້າຈະແມ່ນແບບຍຸກ 90 ເລີຍ ແບບຊີ້ແຫຼະທຸກຄົນເດີ. ຄົກກໍຄືເຮັດເອງເດ້ ບໍ່ໄດ້ຊື້ ກໍຄືແຖວແບບແຖວທົ່ງພຽງເຂົາເຈົ້າຈະຊື້ເອົາຄົກ ແຕ່ວ່າແຖວນີ້ບໍ່ມີຜູ້ໃດມາສົ່ງເດ້ ຄົກຊີມັງ ກໍຄືຕຳເອົາ. ໄວຄືກັນໄດ໋ທຸກຄົນເດີ. ແລ້ວແລ້ວເນາະ. ເມື່ອຍຄືກັນບໍ່ສາວນາງ? ເບື້ອງຊ້າຍເບື້ອງຂວາຕຳໄດ້ໝົດເນາະ ຈັບໄດ້ໝົດເດີທຸກຄົນເດີ. ເຫັນບໍ່? ຜູ້ໃດເຄີຍໃຊ້ຊີວິດແບບຊີ້ກະຊ່ວຍຄອມເມັນມາໄດ້ເດີທຸກຄົນເດີ. ການໃຊ້ຊີວິດແບບນີ້ມັນບໍ່ແມ່ນເລື່ອງງ່າຍເລີຍເດີ ຄືມາແຕ່ໄຮ່ແຕ່ນາກະຕ້ອງໄດ້ຕຳໄດ໋ ຕຳຕະຫຼອດ. ມາແຕ່ໄຮ່ແຕ່ນາກໍຕ້ອງໄດ້ຕຳ ຕອນເຊົ້ານີ້ກໍຕ້ອງລຸກແຕ່ເຊົ້າ ລຸກແຕ່ 4 ໂມງພຸ້ນແຫຼະ ເພື່ອຊິຕຳໄດ້. ລຸກແຕ່ 4 ໂມງແລ້ວກໍມາຕຳ ຕຳເຂົ້າ ຫຼັງຈາກໜຶ້ງເຂົ້າມາແລ້ວ ແລ້ວກໍແຕ່ງຢູ່ຄົວກິນ ແລ້ວກໍອອກໄຮ່ອອກນາ ເພື່ອຊິແລ້ວ ເພື່ອຊິສຳເລັດທຸກຄົນ. ຝົນຕົກຄືກັນເນາະ ຢູ່ບ້ານເຈົ້າເນາະ. ຕົກແຮງບໍ່? ແຮງ. ເບິດມື້ບໍ່ມື້ນີ້ນະ? ເຂົ້າເຈົ້າໜ້າຊິງາມເລີຍເນາະ. ເປັນແລ້ວບໍ່ໝາກແຕງນະ? ຍັງບໍ່ເປັນ. ຄິດວ່າເປັນແລ້ວ ໄປເອົາເດີ. ເອົາມາກິນໄດ້ສາວນາງເດີ. ໝາກແຕງໄຮ່ອ່ອນໆ ທຸກຄົນເອີຍ ແຊບໆ. ໄຮ່ຂອງນ້ອງປີນີ້ກໍສອງໄຮ່ ນີ້ແຫຼະ ເພື່ອປູກເຂົ້ານີ້ແຫຼະທຸກຄົນ ເຮັດໄຮ່ແລ້ວກະເພື່ອປູກເຂົ້າ ເພື່ອຊິໄດ້ກິນເຂົ້າ ບໍ່ແມ່ນເລື່ອງງ່າຍ. ນີ້ວິຖີຊີວິດ ຫຼືວ່າວິທີໃນການພາດເຂົ້າ ນີ້ຄືເຂົາເຈົ້າເອົາແບບຮ່ຳເດ້ ເຫັນບໍ່? ຮ່ຳກະ ຮະ? ໜ້າບົນກະ ເອົາທີ່ຫຍັງ? ເຫັນບໍ່? ເລືອກໄດ້ທຸກຄົນ ກະຢ່າງໂຕນີ້ຈະໃສ່ອັນຮ່ຳ ໂຕນີ້ແລ້ວກະຈະໃສ່ເຂົ້າ. ຜູ້ຊາຍນີ້ແລ້ວບໍ່ເປັນເລີຍ. ເຫັນບໍ່? ອັນນີ້ຄືເອົາແບບຂີ້ແກບ ເອົາຂີ້ແກບແລ້ວກະມາຕຳຕໍ່. ຮ່ຳອ່ອນເດ້ທຸກຄົນເດ້ ເພາະວ່າເຮົາຕຳເອງເດ້. ໂອ້ ເຫັນບໍ່ທຸກຄົນ? ອັນນີ້ຄືຮ່ຳເດີ ຮຽບຮ້ອຍທຸກຄົນ. ມັນກະຊິອ່ອນຫຼາຍເດ້ທຸກຄົນເດີ ເຫັນບໍ່ນີ້? ແບບບໍ່ໄດ້ເຄິ່ງຢູ່ເດ້ ອັນນີ້ກະຄືແບບເກືອໝູໄດ້ເລີຍຊ່ຳນີ້ນະ. ຮ່ຳອ່ອນໆເດີທຸກຄົນ. ການໃຊ້ຊີວິດແບບດັ້ງເດີມ ຮ່ຳກະຕ້ອງແບບເຄິ່ງເອົາ ຖ້າວ່າເຮົາບໍ່ໄດ້ຕຳເອງ. ຖ້າວ່າເຮົາຕຳເອງແບບຊີ້ບໍ່ໄດ້ເຄິ່ງເລີຍເດ້ ມີແຕ່ເກືອເລີຍ. ໂຕນີ້ຄືຮອບສຸດທ້າຍລະ ສາວນາງເນາະ. ຕຳໂຕນີ້ນະ ໄດ້ເລີຍບໍ່? ອໍ ຕຳທາງໃຫຍ່ອີກເນາະ. ນີ້ເຫັນບໍ່ທຸກຄົນ? ໂອ້ ມັນກະຊິເຫ່ຍໝົດແລ້ວທຸກຄົນເອີຍ. ໂຕເຫ່ຍນີ້ກະມີ. ເຫຍຕາຫອກມາ. ມີແນວມາບັງທາງແຄມນັ້ນ ໜ້າຈະຄັກ. ສະເພາະແລ້ວໄກ່ມາກິນເດີທຸກຄົນ ເຫັນບໍ່ນີ້? ໄກ່ລາວຖາມມາກິນນີ້ ກະຄືແບບເວລາເຂົາເຈົ້າຕຳເຂົ້າ ເຂົ້າມັນຈະເຫ່ຍໄດ໋. ເອົາຢາງມາກັນໄວ້ ມາອ້ອມໄວ້ ອັນນີ້ຄົກນີ້ໜ້າຈະດີທຸກຄົນ. ຕອກແຕກ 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 ເຂົາເຈົ້າຕຳ. ອັນນີ້ຄືເປັນຂັ້ນຕອນສຸດທ້າຍເດີທຸກຄົນ ຂັ້ນຕອນສຸດທ້າຍແລ້ວ ຫຼັງຈາກນັ້ນກະຊິແລ້ວແລ້ວ ສຳເລັດໃນການຕຳເຂົ້າ. ຫຼັງຈາກນັ້ນກະຊິໄດ້ມາຕຳຕອນແລງນີ້ ກະຈະໄດ້ມາຕອນເຊົ້າມື້ອື່ນພີ່ນ້ອງ. ຖ້າວ່ານຳຕຳມື້ອື່ນນະ ມາຕອນທ່ຽງ ຫຼືວ່າຈະເປັນຕອນແລງ. ເຂົາວ່ານະ ຖ້າວ່າເຮົາຕຳກັບເຮົາສີນີ້ ເຮົາຕຳຈະແຊບກວ່າ ເພາະວ່າວິຕາມິນມັນກະ ໂຕເຮົາຕຳນີ້ມັນແຊບກວ່າ. ໂອ້ຍ ໄປໝົດແລ້ວເນາະ ສາວນາງເນາະ. ແມ່ນຊາກເຈົ້າໃຫຍ່ໂພດບໍ່? ກະແຮກລົກກັນໄນລະບວຍບໍ່? ຕາຍ. ອໍ ນ້ອງວ່າຄັນເຮົາຕຳທາງນ້ອຍນີ້ ມັນກະຊິໄປໝົດແຫຼະທຸກຄົນເອີຍ. ກະຄືເຂົາເຈົ້າຕຳເອົາທາງໃຫຍ່ເຮົາຕຳ. ອໍ ນີ້ແຫຼະຄືວິຖີຊີວິດແບບດັ້ງເດີມເລີຍທຸກຄົນເອີຍ ກະຄືຍ້ອນຍຸກເລີຍ. ໃນ ສປປ ລາວ ຍັງໃຊ້ຊີວິດແບບນີ້ຢູ່ທຸກຄົນ ຍຸກ 90 ເລີຍ. ຄືຜູ້ໃດທັນນີ້ກະໜ້າຈະຮູ້ດີວ່າການໃຊ້ຊີວິດແບບຊີ້ມັນເປັນຈັ່ງໃດ. ຕອນນີ້ນະ ເຂົາເຈົ້າຕຳຄ່ອຍໆອີກ ແຕ່ເຂົ້ານັ້ນເສຍດາຍອີ່ຫຼີທຸກຄົນ ໜ້າເສຍດາຍເລີຍເຂົ້າ ເພາະວ່າເຂົ້າມັນກະໄປໝົດແລ້ວ ມັນຕົກຕະຫຼອດເຂົ້ານະ. ຮຽບຮ້ອຍ. ປ ປາ ທຸກຄົນ ອັນນີ້ຄືວິຖີຊີວິດຂອງເດັກນ້ອຍໃນບ້ານໆເດີທຸກຄົນເດີ. ເຈົ້າຫຼິ້ນແບບ ຄືຫຼິ້ນແບບທຳມະຊາດເອົາ. ນີ້ ແບບນັ້ນກໍຄືຕິດແລ້ວເນາະ. ແບບນັ້ນກໍຄືຈັບເຊືອກແລ້ວທຸກຄົນ. ຖ້າຜູ້ໃດຫຼິ້ນແລ້ວກໍຖືກເຊືອກກໍຕ້ອງໄດ້ຈັບເຊືອກ. ເອົ້າ ນາງໃຫຍ່ທີ່ສຸດອັນນີ້ ຕິດແລ້ວບໍ່? ນີ້ກໍຄືຕາມວິຖີຊີວິດຂອງຊາວບ້ານ ເຂົາເຈົ້າຈະຫຼິ້ນແບບຊີ້ເດີທຸກຄົນເອີຍ. ຫຼິ້ນແບບທຳມະຊາດຂອງແຖວຊົນນະບົດພີ່ນ້ອງເອີຍ. ມື້ນີ້ກໍມາເລາະແບບຊົນນະບົດໃນໝູ່ບ້ານຕາລິງທຸກຄົນ. ມາເບິ່ງສາວລາວມາກິນເຂົ້າເດີທຸກຄົນເດີ. ສະບາຍດີສາວມິງ. ສະບາຍດີ. ດົນແລ້ວບໍ່ໄດ້ໄປຫານ້ອງເດີທຸກຄົນເດີ. ກິນເຂົ້າກັບຫຍັງ? ເຂົ້າແກງໜໍ່ໄມ້. ອໍ ນີ້ມາກັບສາວສຸກເດີທຸກຄົນເດີ. ສາວສຸກນີ້ເບີນເລີຍເນາະ ກິນເຂົ້າເນາະ. ເບີນນີ້ບໍ່ກ້າກິນແລ້ວ. ແກງໜໍ່ໄມ້ ຂອງແກງໜໍ່ໄມ້ນີ້ແຊບໆເດີທຸກຄົນເດີ ກິນຍາມແລງໆເນາະ. ເປັນແນວໃດ ແລ້ວແລ້ວບໍ່ ສັກເຂົ້າໄຮ່ນະ? ແລ້ວແລ້ວ. ແລ້ວແລ້ວເນາະ ຍັງແຕ່ດຳນາ. ຍັງແຕ່ດຳນາ. ນີ້ທຸກຄົນ ຫາກະຫວ່ານກ້າ. ສາວສຸກໄດ້ແລ້ວແຫຼະ ແລ້ວແລ້ວເນາະ ດຳນາແລ້ວແຫຼະ. ຍັງບໍ່ໄດ້ໄຖ. ອໍ ມີແລ້ວບໍ່ລູກເຂີຍມາໄຖນາຊ່ອຍ? ບໍ່ມີ. ບໍ່ມີ. ຕາມຫາລູກເຂີຍ ດຽວນີ້ຕາມຫາລູກເຂີຍແຕ່ບໍ່ມີຊ້ຳ. ເອີ ຕາມຫາລູກເຂີຍເດີທຸກຄົນເດີ. ຕາມຫາລູກເຂີຍມາໄຖນາ. ຢາກໄດ້ລູກເຂີຍມາໄຖນາເນາະ. ແມ່ນ. ຊິເອົາລູກເຂີຍທາງໃດອະ ທາງລາວບໍ່ ຫຼືວ່າທາງໄທ? ເອົາເບິດ. ທາງໃດກໍໄດ້. ນີ້ທຸກຄົນເຫັນບໍ່ ຍາມໄຖນານີ້ຈະໄດ້ລູກເຂີຍເນາະ. ບັດວິດໄຖນາແລ້ວເຮັດຈັ່ງໃດ? ບໍ່ເອົາແລ້ວບໍ່? ເອົາ. ເອົາ ຄິດວ່າຢາກໄດ້ແຕ່ຕອນໄຖນາ. ລູກຜູ້ນັ້ນ ລູກເຈົ້າ? ບໍ່ແມ່ນ. ຫຼານນາງສຸກ. ອໍ ຫຼານນາງສຸກ. ເອີ ເປັນຈັ່ງໃດເຈົ້າຄືມາກິນຢູ່ພີ້? ແກງຊຸມກິນກັນ. ອໍ ຊຸມມາກິນກັນ ບໍ່ແມ່ນພີ່ນ້ອງ? ພີ່ນ້ອງ. ເອົາ ທຸກຄົນ ອັນນີ້ຄືຂ້ອຍຫາກໍຮູ້ແຫຼະວ່າເປັນພີ່ນ້ອງກັນກັບສາວສຸກ. ເຈົ້າຫາກໍມາບໍ່ສາວສຸກ? ແມ່ນ. ຫາກໍມາແຕ່ວຽງຈັນ? ແມ່ນ. ອໍ ເຮັດແນວໃດຄືວ່າມາລະ? ວ່າມີຜູ້ບ່າວທາງບ້ານໂທຫາບໍ່? ບໍ່ ບໍ່ມີ. ອໍ ຢ້ານວ່າມີຜູ້ບ່າວທາງບ້ານມາໂທຫາ ກໍເລີຍກັບຢ່າງກະທັນຫັນເລີຍ. ຢາກເມືອກໍເມືອ. ຈັກມື້ແລ້ວເຈົ້າມາພີ້ ເຈົ້າມາບ້ານ? ປະມານສອງສາມມື້ແລ້ວ. ອໍ ສອງສາມມື້ແລ້ວ. ນີ້ແມ່ເຈົ້າວ່າເຈົ້າບໍ່ສະບາຍແມ່ນບໍ່? ແມ່ນ ແຕ່ດຽວນີ້ຫາຍແລ້ວ. ຫາຍແລ້ວ ດີແລ້ວ. ນີ້ທຸກຄົນເລີຍ ນ້ອງກະດີແລ້ວ. ຈຳຮີດ ເຮັດຜິດຮີດ. ອໍ ແຊບເນາະ ສາວມິງເນາະ. ແຊບ ມາເດີ ມາກິນແກງໜໍ່ໄມ້ນຳກັນ. ນີ້ເຫັນບໍ່ ໃຊ່ລູກເຈົ້າຄືບໍ່ມາກິນນຳ? ໄປຫຼິ້ນແລ້ວ. ໄປຫຼິ້ນແລ້ວ. ຕອນນັ້ນເດ້ ຄືວ່າໄປນຳແມ່ຕະຫຼອດເນາະ. ຕອນນີ້ຄືລູກຊາຍເພິ່ນກໍໄປແລ້ວ ໄປຫຼິ້ນໃນບ້ານເນາະ. ແມ່ນ. ອີ່ພໍ່ເຈົ້າໃຫ້ໄປໃສກີ້ນີ້ນະ? ໃຫ້ໄປຂຸດເຫັດຫົວ ລັກຫົວ. ຕອນນີ້ເພິ່ນອາບນ້ຳແລ້ວເນາະ. ອາບນ້ຳແລ້ວ. ອາບນ້ຳແລ້ວ ບໍ່ຢາກໄປແລ້ວ. ໃກ້ບໍ່ຫັ້ນນະ? ໃກ້ຫຼືວ່າໄກ? ບໍ່ ຕິດຫຼັງເຮືອນ. ຕິດຫຼັງເຮືອນ ໃກ້ໆນີ້ເນາະ. ເອົາ ທຸກຄົນເອີຍ ກໍຄືຫວ່ານກ້າແລ້ວລະ? ຍັງ. ຍັງ. ຫາກະແຊ. ອໍ ແຊແລ້ວກໍຊິຫວ່ານກ້າເນາະ. ເຮັດຫົວແລ້ວກໍນ້ອງກໍຊິຫວ່ານກ້າແລ້ວທຸກຄົນເອີຍ. ດຳນາແລ້ວກໍແລ້ວແຫຼະ ບໍ່ໄດ້ໄປໃສແລ້ວເນາະ. ເປັນດຳນາແລ້ວແຫຼະ. ເປັນແນວໃດ ອີ່ພໍ່ເຈົ້າດີແລ້ວ? ຍັງ. ຍັງບໍ່ດີ. ອີ່ພໍ່ຍັງບໍ່ດີ ກໍເລີຍຍັງບໍ່ໄດ້ໄປໃສເນາະ ກໍເລີຍຢູ່ເຮືອນເດີທຸກຄົນເດີ. ໄປອອນຢູ່ບໍ່ໂທລະສັບແຕ່ລະມື້? ບາງມື້ໄປ ບາງມື້ບໍ່ໄປ. ເອົາ ເວລາເຈົ້າໄປອອນນີ້ກະ ລູກເຈົ້າບໍ່ໄດ້ຕາມຫາບໍ່ລະ? ບໍ່. ນອນນຳໃຜ? ນອນນຳພໍ່. ນອນນຳພໍ່. ເຂົ້າເບິດແລ້ວບໍ່? ເບິດແລ້ວ. ເອີ ເຂົ້າຈົນຊິເບິດ ຄວາມແຊບ. ຜູ້ໃດແກງ ສາວສຸກບໍ່? ສາວສຸກແກງ. ຝີມືສາວສຸກເດີທຸກຄົນ ແກງໜໍ່ໄມ້ເດີ. ບໍ່ທຳມະດາ. ທຳມະດາເລີຍເນາະ. ແມ່ນ. ໃສ່ຫຍັງແດ່ ຄືວ່າເບິດແກງໜໍ່ໄມ້ນະ? ໃສ່ຜັກຊີ. ປາແດກກໍໃສ່ບໍ່? ໃສ່. ແຕ່ບໍ່ມີອີ່ຫຍັງກໍເອີ້ນວ່າ ບໍ່ມີຢານາງເນາະ. ແມ່ນ. ບໍ່ມີຢານາງເດີທຸກຄົນ ແກງແບບບ້ານໆເຮົາເລີຍ. ຄັນມີເຄື່ອງຄົບຊຸດກໍໜ້າຈະແຊບເນາະ. ແບ່ງເຂົາ.